ສະບາຍດີທຸກຄົນ, ມື້ນີ້ເຮົາຊິພາເລາະວຽງຈັນເນາະ, ຄລິບເກົ່າແຕ່ເອົາມາຕັດໃໝ່. ແລ້ວເຮົາຊິພາໄປໃສແດ່ ໄປເບິ່ງກັນເລີຍທຸກຄົນ. ຊ່ວງນີ້ຈະເປັນຫຍັງບໍ່ຢາກຕັດຄລິບເລີຍທຸກຄົນ, ໂຄດຂີ້ຄ້ານເລີຍ. ແຕ່ຄລິບນີ້ໂຊກດີທີ່ເຮົາມີໝູ່ຢູ່ວຽງຈັນເນາະ, ເຮົາກໍຊິໄປຫາເຂົາ ແລະໃຫ້ເຂົາພາເລາະ, ແລ້ວເຮົາກະຊິໄປສໍ້ກັບຊີວິດເຂົາເນາະ. ເຮົາຊິບໍ່ປ່ອຍໃຫ້ເຂົາມີຄວາມສຸກເນາະ, ແລ້ວເຮົາຊິໄປໃສແດ່ ໄປເບິ່ງກັນເລີຍ. ເປີດຄລິບມາຕອນເຊົ້າເນາະ, ເຮົາກໍມາຮອດສະໜາມບິນວັດໄຕແລ້ວ, ເຮົາກໍຊິເອີ້ນກອກໄປທີ່ໂຮງແຮມຂອງເຮົາທີ່ເຮົາຈອງໄວ້ເນາະ. ສະບາຍແຮງທຸກຄົນ ເພາະວ່າມີກອກໆ ເພາະວ່າໄປໃສມາໃສສະດວກເນາະ. ແລະເຮົາກໍຊິເອີ້ນກອກໆຈາກສະໜາມບິນມາຮອດໂຮງແຮມຂອງເຮົາເນາະ, ພັກຜ່ອນກ່ອນ ພັກຜ່ອນກ່ອນແປັບໜຶ່ງ, ເຮົາກໍຊິຕຽມຕົວອອກໄປປະຕູໄຊເດີທຸກຄົນ. ຕອນນີ້ກໍຊິໄດ້ໄປເລາະຢູ່ປະຕູໄຊ, ຟັງເບິ່ງວ່າໝູ່ຊິພາໄປໃສແດ່. ແຕ່ໃນຫົວກໍຄືຢາກໄປຫຼາຍບ່ອນແຮງເນາະ, ຄວາມຄາດຫວັງຂອງເຮົາຄືຫໍພິພິທະພັນລາວເນາະ. ມື້ນີ້ເຮົາຊິໄດ້ໄປຫຼືບໍ່? ແລະໃນການໄປຂອງເຮົາກໍຊິໄປແບບເກົ່າເນາະ, ຄືເອີ້ນກອກໆໄປຄືເກົ່າເນາະ. ຢາກບອກວ່າສະດວກສະບາຍແຮງທຸກຄົນ ແລະກໍຖືກພ້ອມ, ໃຜມາກໍຕ້ອງລອງ. ແລ້ວເຮົາກໍຊິມາແວະກິນເຂົ້າປຽກຂາຍຕົງກ່ອນ ແລະເຮົາກໍຊິໄປເລາະກັບໝູ່ເນາະ. ຢາກບອກວ່າລົດຄັນນີ້ຄືສຽງດັງແຮງທຸກຄົນ. ຢາກບອກວ່າຄລິບທີ່ເຮົາຖ່າຍນີ້ກໍຄື 1 ເຖິງ 2 ອາທິດທີ່ຜ່ານມາແລ້ວເນາະ, ເພາະວ່າເຮົາບໍ່ມີເວລາຖ່າຍ, ມີແຕ່ເວລາຫຼາຍທີ່ເຮົາສາມາດຖ່າຍມາໄດ້. ຄືເສຍດາຍຄລິບ ກໍເລີຍກັບມາຕັດໃໝ່ອີກຄັ້ງໜຶ່ງ. ແລະເຮົາກໍມາຮອດແລ້ວປະຕູໄຊທຸກຄົນ. ຄົນກໍຊິບໍ່ຫຼາຍປານໃດ ເພາະວ່າມື້ນີ້ອາດຊິເປັນ ມື້ທີ່ເຮົາໄປມັນເປັນມື້ວັນອັງຄານ ຄົນກໍຊິບໍ່ຫຼາຍປານໃດ. ຊິເປັນຈັ່ງໃດ ເຮົາຊິພາກັນລອງເບິ່ງເປັນຈັ່ງໃດ. ມາເບິ່ງກັນເລີຍ. ການມາປະຕູໄຊຂອງເຮົານີ້ເປັນການມາເປັນຄັ້ງທີສອງເນາະ, ກໍຄືເຮົາເຄີຍມາຫຼາຍປີທີ່ແລ້ວ ປະມານ 5-6 ປີ ແຕ່ເຮົາຍັງນ້ອຍພຸ້ນລະທຸກຄົນ. ອັນນີ້ກໍເປັນການກັບມາຄັ້ງທີສອງເນາະ. ແຕ່ເຮົາຈື່ໄດ້ວ່າຄັ້ງແລກທີ່ເຮົາມານະ ເຮົາສາມາດຂຶ້ນໄປຊັ້ນເທິງໄດ້, ແຕ່ຕອນນີ້ມັນຄ່ຳແລ້ວ ເພິ່ນປິດບໍ່ໃຫ້ຂຶ້ນເນາະທຸກຄົນ. ເລາະເບິ່ງແຕ່ທາງລຸ່ມໄປກ່ອນ. ຄົນກໍຊິຫຼາຍເດ້ທຸກຄົນ. ຕັດພາບມາຫຼັງຈາກເຮົາກັບຈາກປະຕູໄຊເນາະ, ເຮົາກໍຊິພາກັນມາກັນທີ່ໂກດັງເນາະ ເຊິ່ງເປັນຄັບຂອງໄວລຸ້ນວຽງຈັນເນາະ. ເຊິ່ງມື້ທີ່ເຮົາໄປເປັນມື້ທີ່ຮັບປະລິນຍາຂອງມະຫາວິທະຍາໄລ ມຊ ເນາະ, ຄົນກໍຊິຫຼາຍແຮງທຸກຄົນ. ສ່ວນເຮົາກໍຄືເມົາໃນລະດັບໜຶ່ງເນາະ ເພາະວ່າ ແຕ່ໃນຫັ້ນກໍຄືຊິມີເດັກນ້ອຍອະເຕາະແອະແຕະເນາະທຸກຄົນ. ອັນນີ້ກໍຄືຊິມີໝູ່ນ້ອງເນາະ ນາງອົກຫັກເນາະ ແຕ່ຜູ້ບ່າວໄວລຸ້ນຄືຫຼາຍແຮງ ສ່ຳນ້ອຍຫັ້ນແຫຼະ. ສ່ວນເຮົາກໍຄືເຖົ້າແລ້ວທຸກຄົນ ແຕ່ເຮົາກໍສູ້ຈ້າ ສອງເຖົ້າ ມ່ວນ. ເຈີກັນຄລິບໜ້າເດີທຸກຄົນ. ມາເບິ່ງກັນວ່າມື້ອື່ນເຮົາຊິພາໄປໃສແດ່.